ສະບາຍດີທຸກຄົນ, ມື້ນີ້ເຮົາກະຊິມາຕຳໝາກຫຸ່ງກິນເນາະທຸກຄົນເນາະ. ກ່ອນຊິຕຳໝາກຫຸ່ງ ເຮົາກະຊິມາປີ້ງຊີ້ນກ່ອນເນາະທຸກຄົນເນາະ. ສຳລັບຊີ້ນແມ່ນເຜື່ອໄວ້ໄດ້ຄືນໜຶ່ງແລ້ວ ຈົນວ່າເລີກງານມາ ມື້ຕໍ່ມາເຮົາຈັ່ງໄດ້ມາປີ້ງເນາະທຸກຄົນເນາະ. ພໍດີເຂົ້າເອືອບເຂົ້າເກືອ ແຊບນົວດີພີ່ນ້ອງ. ເພາະວ່າເລີກງານມາກະເມຍດັງໄຟຖ້າ ດັງໄຟຖ້າ ແລ້ວກະກຽມເຄື່ອງກຽມຂອງໃຫ້ຜົວ ເພື່ອມາເຮັດຕຳບັກຫຸ່ງ ແລ້ວກະປີ້ງຊີ້ນເນາະທຸກຄົນເນາະ. ສຳລັບຊີ້ນເຮົາກະປີ້ງໄປນຳ ປີ້ງໄປນຳ ພິກໄປນຳເນາະທຸກຄົນເນາະ. ແລ້ວເຮົາກະຊິມາຊອຍໂຕທີ່ສຸກແລ້ວ ຊອຍຖ້າເພື່ອເຮົາຊິໄດ້ກິນແກ້ມກັບຕຳບັກຫຸ່ງເນາະທຸກຄົນເນາະ. ສຳລັບຕຳບັກຫຸ່ງຊຸດນີ້ກະຊິໃສ່ໝາກເລັ່ນຫຼາຍແດ່ ເພາະວ່າເປັນຄົນມັກໝາກເລັ່ນ, ໂດຍສ່ວນຕົວແລ້ວກະເປັນຄົນມັກກິນໝາກເລັ່ນເນາະທຸກຄົນເນາະ. ຖ້າມີຕຳບັກຫຸ່ງນີ້ຊິມັກໃສ່ໝາກເລັ່ນຫຼາຍເປັນພິເສດ, ອັນນີ້ເປັນຄວາມມັກສ່ວນໂຕເນາະທຸກຄົນເນາະ. ຕອນນີ້ເຮົາກະມາຊອຍຊີ້ນທີ່ເຮົາປີ້ງສຸກແລ້ວເນາະທຸກຄົນເນາະ, ຊອຍຖ້າໂຕມັນບໍ່ທັນສຸກ. ຫຼັງຈາກເຮົາຊອຍຖ້າແລ້ວ ເຮົາກະຊິມາຕຳແຈ່ວ, ຊອຍຊີ້ນແລ້ວເຮົາກະຊິມາຕຳແຈ່ວທຸກຄົນ ເພື່ອຈະໄດ້ຕຳໝາກຫຸ່ງເນາະທຸກຄົນເນາະ. ເຮົາກະຊິມາຕຳແຈ່ວ ຝານໝາກເລັ່ນໃສ່ ເອົາໝາກເລັ່ນໃສ່ແລ້ວບາດນີ້ ໝາກເລັ່ນກະຊິໃສ່ຫຼາຍເຕີບພຸ້ນແຫຼະ 10 ປາຍໜ່ວຍ ເພາະວ່າມັກໝາກເລັ່ນເປັນພິເສດ, ເປັນຄົນມັກກິນໝາກເລັ່ນເນາະທຸກຄົນເນາະ. ບໍ່ຮູ້ວ່າເປັນຫຍັງ ມັກກິນໝາກເລັ່ນແຕ່ໃດມາ. ແລ້ວເຮົາກະຊິມາໃສ່ນ້ຳປາແດກສາມບ່ວງ, ເວົ້າມາແລ້ວກະນ້ຳລາຍແຕກເນາະທຸກຄົນເນາະ. ໃສ່ປາແດກແລ້ວເຮົາກະໃສ່ແປ້ງນົວ ແລ້ວກະໃສ່ນ້ຳຕານລົງໄປເນາະທຸກຄົນ. ສຳລັບໝາກນາວໝາກຫຍັງເຮົາກະຊິໃສ່ແລ້ວ, ແລ້ວເຮົາກະຊິມາຫຍອກໆໜ້ອຍໜຶ່ງ ຫຍອກໆ ແລ້ວເຮົາກະມາຊີມເບິ່ງເນາະທຸກຄົນເນາະ, ຊີມເບິ່ງວ່າມັນພໍດີແລ້ວ ເຮົາກະເອົາໝາກຫຸ່ງໃສ່ ເອົາຕອນໝາກຫຸ່ງໃສ່ ໝາກຫຸ່ງທີ່ເຮົາຟັກແລ້ວ ແລ້ວເຮົາກະຊິມາຫຍອກອີກ ຫຍອກທຸກຄົນ ຫຍອກໃຫ້ມັນນົວ ມັນເຂົ້າກັນແລ້ວ ເຮົາຈັ່ງຄ່ອຍເອົາອອກມາໃສ່ຈານເນາະທຸກຄົນເນາະ. ສຳລັບເຮົາຫຍອກແລ້ວ ແລ້ວເຮົາກະຊິມາຊີມເບິ່ງເນາະ, ຊີມເບິ່ງແລ້ວພໍດີແລ້ວ ເຮົາກະຊິມາຕັກໃສ່ຈານ, ໜ້າຕາກະຊິອອກມາປະມານນີ້ທຸກຄົນ. ແລ້ວເຮົາກະມາລົງມືເນາະທຸກຄົນເນາະ, ມາລົງມືນຳກັນ ກິນນຳກັນເດີທຸກຄົນເດີ.